ມື້ນີ້ຊິເວົ້າເລື່ອງອຸດກູປະທະສູດ ເພິ່ນວ່າ ເປັນອ່ານໃນພະໄຕປິດົກເນາະ ອຸດກູປະມະສູດ ເວົ້າດ້ວຍເລື່ອງ ຖ້າວ່າບ້ານເຮົານີ້ ເພິ່ນສະແດງເລື່ອງປຽບເໝືອນຄົນຕົກນ້ຳ ວ່າຄົນລົງມຸດນ້ຳ ເຈັດຈຳພວກ ເພິ່ນວ່າ ເອົາພາສາບ້ານເຮົາ ຄົນຕົກນ້ຳຊະເນາະ ຫຼືວ່າລົງອາບນ້ຳ ມຸດນ້ຳ ແລ້ວກໍໂຜ່ຂຶ້ນມາ ລົງໄປອີກຊີ້ນະ ຄ້າຍໆລົງ ປຽບເໝືອນຄົນຕົກນ້ຳ ຫຼືວ່າລົງນ້ຳ ເຈັດຈຳພວກ ກໍຈຳໄວ້ເດີ ແມ່ອອກ. ດູກ່ອນພິກຂຸທັງຫຼາຍ ບຸກຄົນມີປຽບໂດຍຄົນເຈັດຈຳພວກ ມີປາກົດຢູ່ໃນໂລກ ເຈັດຈຳພວກເປັນແນວໃດ? ບຸກຄົນບາງຄົນໃນໂລກນີ້ ຈົມລົງແລ້ວຄາວດຽວ ກໍເປັນອັນຈົມຢູ່ນັ້ນເອງ ເພິ່ນວ່າ. ຟັງຄັກໆເດີ ຄືບຸກຄົນຈົມລົງແລ້ວ ກໍຈົມຢູ່ຄືເກົ່າເນາະ. ອັນນີ້ຄືປະການທີໜຶ່ງ ຄືຄົນເຮົານີ້ເກີດມາໃນໂລກນີ້ນະ ຢ່າຟ້າວ ບໍ່ຟ້າວແຜ່ວ່າຫຍັງກໍໄດ້ ມັນຊິວົນຫຍັງເນາະ. ຖ້າເຮົາຢາກທຳບຸນຫຍັງ ຈັ່ງລວມກັນບາດດຽວ ມັນເທດແລ້ວ ມັນຊິສັບສົນເນາະ ບໍ່ຈັກຟັງເທດ ບໍ່ຈັກຊິຫຍັງແດ່ ມັນຊິບໍ່ເຂົ້າໃຈເນາະ. ເຮົາຕັ້ງໃຈຟັງກ່ອນເນາະ. ຮອດໃສລະບາດນີ້? ບາງຄົນໂຜ່ຂຶ້ນມາແລ້ວ ກັບຈົມລົງໄປ, ບາງຄົນໂຜ່ຂຶ້ນມາແລ້ວ ກັບຊົງໂຕຢູ່ໄດ້, ບາງຄົນໂຜ່ຂຶ້ນມາແລ້ວ ຫຼຽວໄປມາ, ບາງຄົນໂຜ່ຂຶ້ນມາແລ້ວ ຕຽມໂຕຈະຂ້າມ, ບາງຄົນໂຜ່ຂຶ້ນມາແລ້ວ ໄດ້ທີ່ເພິ່ງ, ບາງຄົນໂຜ່ຂຶ້ນມາແລ້ວ ເປັນພາມຂ້າມເຖິງຝັ່ງຢູ່ບົນບົກ. ດູກ່ອນພິກຂຸທັງຫຼາຍ, ບຸກຄົນຈົມລົງແລ້ວຄາວດຽວ ກໍເປັນອັນຈົມຢູ່ເອງເປັນແນວໃດ? ບຸກຄົນບາງຄົນໃນໂລກນີ້ ເປັນຜູ້ປະກອບດ້ວຍອະກຸສົນທຳຝ່າຍດຳໂດຍສ່ວນດຽວ. ດູກ່ອນພິກຂຸທັງຫຼາຍ, ບຸກຄົນຈົມລົງແລ້ວຄາວດຽວ ກໍເປັນອັນຈົມຢູ່ນັ້ນເອງ. ປຽບເໝືອນບຸກຄົນນັ້ນຈົມນ້ຳກໍຈົມຢູ່ຄືເກົ່າ. ປຽບເໝືອນບຸກຄົນທີ່ປະພຶດອະກຸສົນທຳຢ່າງດຽວ ເປັນທຳຝ່າຍດຳ. ຮູ້ຈັກບໍ່ ອະກຸສົນທຳ? ຄືການທຳແຕ່ຄວາມຊົ່ວ ພາສາບ້ານເຮົານະ. ບຸກຄົນນັ້ນບໍ່ເຄີຍຈະເຮັດຄວາມດີເລີຍເນາະ, ເຮັດແຕ່ບາບ, ເຮັດແຕ່ອະກຸສົນທຳຢ່າງດຽວ. ຄືບຸກຄົນນະບໍ່ສົນໃຈໃນການໃຫ້ທານ, ຮັກສາສິນ, ຈະເລີນເມດຕາພາວະນາ, ຟັງເທດຟັງທຳ, ບໍ່ສົນໃຈເລີຍ. ມີແຕ່ທຳບາບກຳ, ແຕ່ອະກຸສົນທຳ ທາງກາຍ, ທາງວາຈາ, ທາງໃຈ. ກໍຄືພາສາບ້ານເຮົາເນາະ, ບຸກຄົນນັ້ນນະ ເຮັດແຕ່ບາບແຕ່ກຳ, ເຮັດແຕ່ແນວບໍ່ດີ, ຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຂີ້ຕົວະ, ເວົ້າສໍ່ສຽດ, ເວົ້າເພີ້ເຈີ້, ເວົ້າຄຳຫຍາບ ແລະ ເພັ່ງເລັງໄດ້ຂອງຄົນອື່ນ, ມີຈິດພະຍາບາດ, ເປັນມິດສາທິດຖິ, ບໍ່ເຄີຍເລີຍຈະທຳຄວາມດີເນາະ. ອັນນີ້ລະເພິ່ນວ່າ ທຳແຕ່ອະກຸສົນທຳຝ່າຍດຽວ, ບໍ່ຈະເລີນກຸສົນທຳເລີຍນະພວກນີ້. ອັນນີ້ປຽບເໝືອນຄົນຕົກນ້ຳແລ້ວກໍຈົມຢູ່ຄືເກົ່າເນາະ. ອັນນີ້ເຮົາສາມາດເຫັນຢູ່ໃນໂລກນີ້. ບາງຄົນນີ້ບໍ່ໄດ້ສົນໃຈແລ້ວ, ມີແຕ່ທຳມາຫາກິນ ລ້ຽງຄອບລ້ຽງຄົວ, ບໍ່ໄດ້ສົນໃຈກັບວັດກັບວາ, ການທຳບຸນໃຫ້ທານ, ຮັກສາສິນ, ຈະເລີນເມດຕາພາວະນາເນາະ. ບາງຄົນ ຫຼືວ່າບາງທ່ານ ບາງບ່ອນເນາະ, ເຮົາສາມາດຈະເຫັນໄດ້. ບ້ານເຮົານີ້ກໍເບິ່ງໄດ້ຄືກັນເນາະ, ບາງຄົນນະ ມັນກໍມີຄືກັນແຫຼະ. ແຕ່ລະບ້ານແຕ່ລະບ່ອນ ເຮົາສາມາດຈະເຫັນໄດ້ ຈະເບິ່ງໄດ້. ເພາະວ່າຄົນເຮົານີ້ສ່ວນຫຼາຍເນາະ ເກີດມາໃນໂລກນີ້ນະ ຊິພະຍາຍາມສະສົມຄວາມງາມຄວາມດີ, ທຳບຸນກຸສົນ, ຍ້ອນວ່າເຮົາໄດ້ຍິນໄດ້ຟັງເດ້, ຍ້ອນວ່າເຮົາໄດ້ຍິນໄດ້ຟັງທຳມະຄຳສອນຂອງພະພຸດທະເຈົ້າ ຈາກສາວົກຂອງພະພຸດທະເຈົ້າ ຄືເຮົາມາເຂົ້າວັດເຂົ້າວາ ມາຟັງເທດ ໃຫ້ທານ ຮັກສາສິນ ຈະເລີນເມດຕາພາວະນານີ້ ເປັນຍ້ອນຫຍັງນີ້? ເປັນຍ້ອນວ່າເຮົານີ້ໄດ້ຍິນໄດ້ຟັງພໍ່ແມ່ຄູບາອາຈານເພິ່ນເທດ ເພິ່ນບອກ ເພິ່ນສອນ. ເຮົາໄດ້ຍິນໄດ້ຟັງແລ້ວ ເຮົາກະພະຍາຍາມຈະທຳຄວາມດີເນາະ ຫາທີ່ເພິ່ງໃຫ້ແກ່ເຈົ້າຂອງເອງ. ອັນນີ້ແຫຼະເພິ່ນວ່າ ຜູ້ໄດ້ສະດັບຮັບຟັງຄຳສອນຂອງພະພຸດທະເຈົ້ານະ ແມ່ນວ່າເຮົາຍັງບໍ່ໄດ້ເປັນພະອະລິຍະກະຢ່າ ແຕ່ວ່າເຮົາເປັນປຸຖຸຊົນ ກັນລະຍາປຸຖຸຊົນ ປຸຖຸຊົນຜູ້ມີປັນຍາ. ແຕ່ວ່າບາງຄົນນີ້ເປັນຄົນບໍ່ມີປັນຍາ ບໍ່ໄດ້ສະດັບ ບໍ່ໄດ້ຍິນໄດ້ຟັງ ກໍບໍ່ໄດ້ສົນໃຈວ່າເຮົາເກີດມາເພື່ອອີ່ຫຍັງ ເຮົາຕາຍໄປແລ້ວຊິເອົາຫຍັງໄປນຳ ບໍ່ໄດ້ສົນໃຈເລື່ອງຕ່າງໆເລີຍບາງຄົນ. ນັ້ນແຫຼະ ບຸກຄົນນັ້ນຈະວ່າທຳແຕ່ອະກຸສົນທຳຢ່າງດຽວເນາະ ທຳແຕ່ບາບກຳຢ່າງດຽວ ບໍ່ສະສົມຄຸນງາມຄວາມດີ ບຸນກຸສົນເອົາໄວ້ໃຫ້ແກ່ເຈົ້າຂອງເລີຍ. ນີ້ແຫຼະເພິ່ນວ່າ ປຽບເໝືອນຄົນຕົກນ້ຳ ຈົມແລ້ວກໍຈົມຢູ່ຫັ້ນແຫຼະ ຕາຍໄປແລ້ວກໍໄປຢູ່ສູ່ອະບາຍະພູມຫັ້ນແຫຼະ ໄປສູ່ອະບາຍະພູມ ໄປຕົກນະລົກ ເປັນເປດ ອະສຸລະກາຍ ເປັນສັດເດຍລະສານໝົດແລ້ວ ຕາຍໄປແລ້ວ. ກັບມາເກີດເປັນຄົນກໍຊິທຸກข์ຍາກລຳບາກຄືເກົ່າ ເພາະເຮົາບໍ່ໄດ້ສະສົມບຸນໄວ້ເນາະ. ອັນນີ້ເພິ່ນປຽບໄວ້ເນາະ ປຽບເໝືອນຄົນຕົກນ້ຳ ຈົມກໍຢູ່ຈົມຈັ່ງຊັ້ນແຫຼະ ເພິ່ນວ່າ. ດູກ່ອນພິກຂຸທັງຫຼາຍ ກໍບຸກຄົນໂຜ່ຂຶ້ນມາແລ້ວ ກັບຈົມລົງໄປຢ່າງໃດ ບຸກຄົນບາງຄົນໃນໂລກນີ້ໂຜ່ຂຶ້ນມາໄດ້ແລ້ວ ເຂົາມີທຳ ຄືສັດທາ ຫິລິ ໂອດຕັບປະ ວິລິຍະ ປັນຍາ ດີໆ. ຄືບາງຄົນນະເນາະ ບາງຄົນນີ້ເປັນຜູ້ມີສັດທາ ເປັນຜູ້ມີຫິລິ ໂອດຕັບປະ ວິລິຍະ ປັນຍາ ແຕ່ວ່າບຸກຄົນນັ້ນນະ ເຂົາເຈົ້າເສື່ອມ ໂຜ່ຂຶ້ນມາແລ້ວກັບຈົມລົງໄປອີກເນາະ. ຄືເຮົາບາງຄົນນີ້ ເຄີຍເຂົ້າວັດເຂົ້າວາ ເຄີຍຟັງເທດຟັງທຳ ແຕ່ວ່າບຸກຄົນນັ້ນກໍບໍ່ເຮັດອີກຕໍ່ໄປເນາະ. ເຄີຍເຂົ້າກໍບໍ່ເຂົ້າ ເຄີຍມີສັດທາກໍບໍ່ມີສັດທາ ເຄີຍມີຫິລິ ຄວາມລະອາຍຕໍ່ບາບກໍບໍ່ມີ ມີໂອດຕັບປະ ຄວາມສະດຸ້ງກົວຕໍ່ບາບກໍບໍ່ມີ ເສື່ອມໄປ. ເຄີຍມີວິລິຍະ ຄວາມພາກພຽນໃນການສະສົມຄຸນງາມຄວາມດີກໍບໍ່ມີ ມີປັນຍາ ປັນຍາກໍເສື່ອມໄປ. ນີ້ແຫຼະເພິ່ນວ່າ ບຸກຄົນນະໂຜ່ຂຶ້ນມາແລ້ວກໍຈົມໄປອີກຄືເກົ່າເນາະ ເພິ່ນປຽບທຽບນະ. ອັນນີ້ແຫຼະຄືບຸກຄົນນີ້ນະ ບໍ່ໝັ້ນຄົງເນາະ. ເພາະນີ້ນະ ເຮົາສາມາດຈະເຫັນໄດ້ເນາະ ບາງຄົນນີ້ເຄີຍເຂົ້າວັດເຂົ້າວາ ເຄີຍຈຳສິນ ຈະເລີນເມດຕາພາວະນາ ຕໍ່ມາກໍບໍ່ເຂົ້າອີກໄປ. ອັນນັ້ນຄືມັນເສື່ອມເນາະ ເສື່ອມຈາກຄຸນງາມຄວາມດີ ຈາກບຸນກຸສົນທີ່ເຮົາໄດ້ກະທຳໄວ້ນະ. ນັ້ນແຫຼະ ໂຜ່ຂຶ້ນມາແລ້ວກໍຈົມລົງຄືເກົ່າເນາະ ພວກນີ້ນະ. ອັນນີ້ຄືບຸກຄົນທີສອງເນາະ. ກະດູກ່ອນພິກຂຸທັງຫຼາຍ ເພິ່ນວ່າ ກໍບຸກຄົນໂຜ່ຂຶ້ນມາແລ້ວ ຊົງໂຕຢູ່ໄດ້ເປັນດັ່ງໃດ? ບຸກຄົນບາງຄົນໃນໂລກນີ້ໂຜ່ຂຶ້ນມາໄດ້ແລ້ວ ເຂົາມີທຳ ຄືສັດທາ ຫິລິ ໂອດຕັບປະ ວິລິຍະ ປັນຍາ ຊັ້ນດີໆໃນກຸສົນທຳ ແຕ່ສັດທາຂອງເຂົານັ້ນບໍ່ເສື່ອມລົງ ບໍ່ຈະເລີນຂຶ້ນ ຄົງທີ່ຢູ່. ຄືພວກນີ້ກະໝັ້ນຄົງເນາະ ຄືມີສັດທາກໍມີຄືເກົ່າ ມີຫິລິ ມີຄວາມລະອາຍຕໍ່ບາບກໍມີຄືເກົ່າ ມີໂອດຕັບປະ ມີຄວາມສະດຸ້ງກົວຕໍ່ບາບກໍມີຄືເກົ່າ ມີວິລິຍະ ຄວາມພາກພຽນໃນການສະສົມຄຸນງາມຄວາມດີກໍມີຄືເກົ່າ ແລະກໍມີປັນຍາກໍມີຄືເກົ່າ ບໍ່ເສື່ອມລົງ ແລະກໍບໍ່ຈະເລີນຂຶ້ນ ມີສ່ຳເກົ່າ. ຄືເຮົາແຫຼະ ເຄີຍເຂົ້າວັດເຂົ້າວາກໍເຂົ້າຄືເກົ່າ ເຄີຍທຳບຸນໃຫ້ທານກໍໃຫ້ຄືເກົ່າ ແຕ່ວ່າມັນບໍ່ຈະເລີນຂຶ້ນ ກໍຄືບໍ່ດີຂຶ້ນກວ່າເກົ່ານະ ພາສາບ້ານເຮົາເນາະ ຄືມີອອກຫັ້ນແຫຼະ. ຄອບຄົວສ່ຳນີ້ກໍມີສ່ຳເກົ່າ ກໍບໍ່ລວຍຂຶ້ນ ກໍບໍ່ທຸກລົງຫັ້ນນະ ຖ້າປຽບທຽບຫັ້ນນະ. ອັນນີ້ແຫຼະເພິ່ນວ່າ ປຽບທຽບຄືບຸກຄົນບາງຄົນນະ ຊົງໂຕຢູ່ໄດ້ ວັດກໍເຂົ້າ ກໍມີກໍເຂົ້າ ທຳບຸນຕະຫຼອດ ແຕ່ວ່າໃຫ້ມັນດີກວ່ານີ້ນີ້ ກໍຍັງບໍ່ໄດ້ເນາະ. ເພິ່ນປຽບທຽບຫັ້ນນະ ຄືອອກຕົນຍາດໂຍມທັງຫຼາຍນີ້ ເຮົາທັງຫຼາຍນີ້ກໍເຮັດຢູ່ບຸນ ໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ກໍເຮັດຕະຫຼອດ ແຕ່ວ່າມັນຍັງບໍ່ຈະເລີນຂຶ້ນເນາະ ມັນຍັງສ່ຳເກົ່າ. ອັນນີ້ຖືວ່າດີເດ້ສ່ຳນີ້ນະ ແມ່ນບໍ່ແມ່ອອກ? ດີກວ່າທີ່ຜ່ານມາແມ່ນບໍ່? ຄືແຕ່ກ່ອນນະມີສັດທາ ແຕ່ວ່າສັດທາກໍເສື່ອມ ມີຫິລິກໍເສື່ອມ ມີໂອດຕັບປະກໍເສື່ອມ ມີວິລິຍະກໍເສື່ອມ ມີປັນຍາກໍເສື່ອມ ແຕ່ວ່າອັນນີ້ຄືຢູ່ ຊົງຢູ່ຄືເກົ່າເນາະ. ເພິ່ນປຽບທຽບຄືພວກເຮົາທັງຫຼາຍນີ້ ພາກັນທຳບຸນໃຫ້ທານຕະຫຼອດບໍ່ຂາດເນາະ. ເຫັນພໍ່ແມ່ຄູບາອາຈານມາ ເຮົາກໍມັກມາທຳບຸນນີ້ ໂຜຂຶ້ນມາໄດ້ ມີທຳຄືສັດທາ ຄືເວົ້າໄປແລ້ວເນາະ ສັດທາ ຫິລິ ໂອດຕັບປະ ວິລິຍະ ປັນຍາ ທີ່ເວົ້າໄປນະ. ແລ້ວກະເຂົາມີປັນຍາດີໆໃນກຸສົນທຳ ເພາະສັງໂຍດມີອັນບໍ່ຕົກຕ່ຳເປັນທຳມະດາ ເປັນຜູ້ທີ່ຍັງຈະຕັດສະຮູ້ໃນເບື້ອງໜ້າ. ອັນນີ້ຄືບຸກຄົນນີ້ນະ ລະສັງໂຍດສາມໄດ້ເນາະ ກໍຄືເປັນຜູ້ມີສັດທາ ເປັນຜູ້ມີຫິລິ ໂອດຕັບປະ ວິລິຍະ ມີປັນຍາ ແຕ່ວ່າຂອງລາວນີ້ລະສັງໂຍດໄດ້ເນາະ ສັງໂຍດສາມ ລະໃຫ້ສັງໂຍດສາມນະ ສັກກາຍະທິດຖິ ລະຕົວລະຕົນໄດ້ ຄືພວກເຮົາທັງຫຼາຍເນາະ ຍັງລະບໍ່ໄດ້ເດ້ ຍັງເປັນປຸຖຸຊົນຢູ່ນີ້. ຄືພະໂສດາບັນນີ້ລະທຳໄດ້ສາມຢ່າງ ຄືສັກກາຍະທິດຖິ ແລ້ວກະສີລະພັດຕະປະລາມາດ ກໍຄືບໍ່ຖືສິນພົດ ຄືຮັກສາສິນເປັນໄປເພື່ອສະມາທິ ເພື່ອຈະເລີນສະມາທິໃຫ້ເກີດປັນຍາ ແລ້ວກະວິຈິກິດສາ ບໍ່ລັງເລສົງໄສອີກແລ້ວ. ຄືພະໂສດາບັນນີ້ເນາະ ລະຕົວລະຕົນໄດ້ ລະແນວໃດ? ຄືຮ່າງກາຍເຮົານີ້ນະ ຮູບ ເວທະນາ ສັນຍາ ສັງຂານ ວິນຍານ ທາດສີ່ຂັນຫ້ານີ້ ພະໂສດາບັນນີ້ຮູ້ວ່າບໍ່ແມ່ນຂອງເຈົ້າຂອງເອງ ບໍ່ແມ່ນຕົວຕົນຂອງເຮົາ. ຄືເຮົາທັງຫຼາຍນີ້ນະ ເຮົາຍັງຍຶດໝັ້ນ ຍຶດໝັ້ນແນວໃດ? ຕົວເຮົາ ຂອງເຮົາ ແຂນຂາເຮົາ ຂອງເຮົາເບິດ ແມ່ນບໍ່? ຜົມເຮົາ ແມ່ນບໍ່? ຂອງເຮົາ. ຖ້າປຸຖຸຊົນນີ້ ມັນຈະລະບໍ່ໄດ້ເນາະ ຍັງຍຶດໝັ້ນຢູ່ວ່າຕົວຕົນຂອງເຮົາ. ຖ້າຜູ້ໃດລະຕົວຕົນໄດ້ນີ້ ເວລາເຂົາເວົ້າໃຫ້ນີ້ ຊິບໍ່ຄຽດ ແມ່ອອກ ຊິບໍ່ຈັກຮ້າຍ. ພໍ່ໃຫຍ່ຊື່ແນວນັ້ນນີ້ ເຂົາດ່າກໍບໍ່ໄດ້ສົນໃຈເນາະ. ເປັນຫຍັງ? ເພິ່ນຮູ້ວ່າ ອັນນັ້ນບໍ່ແມ່ນຕົວຕົນຫັ້ນລະ ຊິດ່າຊິປ້ອຍໄປກໍຢ່າລະ ບໍ່ໄດ້ຄຽດໄດ້ຮ້າຍ. ເພິ່ນລະໄດ້ເລີຍເນາະ ບໍ່ຍຶດໝັ້ນຖືໝັ້ນ ພວກນີ້ນະ. ແຕ່ວ່າເຮົານີ້ ໂອ້ຍ ຍາກເດ້ເນາະ ຊິໄປລະມັນໄດ້ນະ. ປັດຈຸບັນນີ້ກໍແຮ່ງຄັກເນາະ ລະບໍ່ໄດ້ ແຮ່ງໄປຍຶດໝັ້ນຕື່ມກວ່າເກົ່າ. ຍຶດໝັ້ນຕື່ມແນວໃດນະ? ເຈົ້າຂອງຂີ້ຮ້າຍກໍເຮັດມັນງາມບັດນີ້ນະ ແມ່ນບໍ່ແມ່ອອກ? ເບິ່ງເດີ ໃນປັດຈຸບັນນີ້ນະ ເຈົ້າຂອງດັງບໍ່ງາມກໍຢາກໃຫ້ມັນງາມບັດນີ້ ໄປເສີມຂຶ້ນ ແມ່ນບໍ່? ຕາຊັ້ນດຽວກໍຢາກໄດ້ສອງຊັ້ນບັດນີ້ ຂີ້ສົບບໍ່ງາມກໍຈະເຮັດເອົາບັດນີ້. ເປັນຫຍັງຫາ? ຍ້ອນວ່າຍຶດໝັ້ນຖືໝັ້ນເນາະ ໃນຮູບເຈົ້າຂອງນະ ວ່າເປັນຂອງເຈົ້າຂອງເອງ. ອັນນັ້ນບໍ່ແມ່ນຂອງເຮົາເນາະ ມັນເປັນແຄ່ທາດດິນຊື່ເດ້ນະ. ຄືຮ່າງກາຍຂອງເຮົາເປັນທາດດິນເນາະ ບໍ່ແມ່ນຕົວຕົນຂອງເຮົານະ. ເຮົາໄປຍຶດໝັ້ນຖືໝັ້ນວ່າມັນເປັນຂອງເຮົານະ. ແມ່ນບໍ່ແມ່ອອກ? ຂອງເຮົາໝົດບໍ່? ຜົມນີ້ ແມ່ນບໍ່ຂອງເຮົາ? ຜົມນີ້ ບໍ່ແມ່ນເນາະ. ແມ່ນ ເພາະວ່າ ຖ້າເປັນຂອງເຮົານີ້ ເຮົາບອກມັນໄດ້ໃດ໋ ຖ້າເປັນຂອງເຮົານີ້ ແມ່ນບໍ່? ເຈົ້າຢ່າຫງອກເດີ ຜົມເດີ ດຳຄືເກົ່າເດີ ໃຫ້ມັນງາມຄືເກົ່າ ບອກໄດ້ບໍ່ແລະ? ບອກບໍ່ໄດ້. ເປັນຫຍັງ? ມັນບໍ່ແມ່ນຂອງເຮົາ. ຕາເດ້ຊະ ຢ່າໃຫ້ມັນມົວ ຢ່າໃຫ້ມັນພ້າຟາງເດີ ເຫັນໃສຄືເກົ່ານີ້ ບໍ່ໄດ້ເນາະ. ນະ ມັນບອກມັນບໍ່ໄດ້ນະ. ຕາ ຫູ ຢ່າໃຫ້ມັນໜວກ 40-50 ກໍເລີ່ມແລ້ວ ມັນໄປແລ້ວນະ ນະ ແມ່ນບໍ່? ຕາ ຫູ ດັງ ຫຍັງຕ່າງນີ້ ໃນຮ່າງກາຍນີ້ບໍ່ແມ່ນຂອງເຮົາຈັກຢ່າງເລີຍ. ໃນຮ່າງກາຍຂອງເຮົານີ້ນະ ມັນເປັນແຄ່ທາດຊື່ໆເນາະ ຕາມທຳມະຊາດທີ່ມັນເກີດຂຶ້ນນະ. ເຮົາໄປຍຶດໝັ້ນບາດນີ້ ຍຶດໝັ້ນ ເຫັນບໍ່? ເຮົາເຫັນ ໂອ້ຍ ແມ່ອອກນີ້ຜົມງາມແທ້ ເພິ່ນວ່າ ແມ່ນບໍ່? ງາມບໍ່ຜົມແມ່ອອກ? ງາມຢູ່ບໍ່ຜົມ? ງາມເນາະ. ມັນຂາວລະງາມບໍ່? ຂີ້ລ້າຍບໍ່? ຢ່າໄປຍ້ອມເດີ ຜົມຂາວນີ້ເນາະ. ນັ້ນແຫຼະເພິ່ນວ່າ ໃນຮ່າງກາຍຂອງເຮົານີ້ ພະພຸດທະເຈົ້າວ່າ ມີແຕ່ຂອງສົກກະປົກໃນຮ່າງກາຍນີ້. ເຈົ້າລອງເບິ່ງ ອາບນ້ຳຈັກສາມມື້ນີ້ ເອົ້າ ມັນຊິງາມບໍ່? ບັດນີ້ມັນຊິເປັນຕາເບິ່ງບໍ່? ຜົມກໍບໍ່ສະ ເອົາຈັກເດືອນໜຶ່ງນີ້ນະ ຄັນບໍ່ຍຶງເບິດໂລດນະ ໄມ່ອອກ ເຫັນບໍ່ນະ? ໃນຮ່າງກາຍຂອງເຮົານີ້ ພະພຸດທະເຈົ້າວ່າມັນເປັນຂອງສົກກະປົກ ເປັນຂອງບໍ່ງາມ. ຄືວ່າຂອງບໍ່ງາມນະ ຕານີ້ງາມບໍ່? ຕານີ້ງາມເນາະ ບາງຄົນວ່າ. ມັນມີຫຍັງໃນຕານີ້? ຂີ້ຕາເຕັມນີ້ງາມຢູ່ບໍ່? ຂີ້ຕາເຕັມຕາບໍ່ງາມເນາະ. ເຮົາເຫັນແຕ່ແນວງາມເດ້ຊະ. ບາງຄົນກໍ ໂອ້ຍ ຫູງາມ ເພິ່ນວ່າ. ໃນຫູມີຫຍັງນີ້? ມີຂີ້ຫູແມ່ນບໍ່ແລະ? ຫູດັງນີ້ງາມບໍ່? ດັງງາມ. ເປັນຫວັດ ບັດນີ້ຂີ້ມູກເຕັມຢູ່ ງາມບໍ່? ແມ່ອອກ ສ້າງປືດປາດປືດປາດຢູ່ເນາະ ແມ່ນບໍ່ນະ? ແຂ້ວງາມບໍ່? ແຂ້ວ ຂີ້ສົບນະງາມບໍ່? ງາມ ເພິ່ນວ່າ. ກິນໄປແລ້ວໄປຈີ້ມແຂ້ວ ບໍ່ແປງຟັນມື້ນັ້ນນະ. ເວົ້ານຳໝູ່ກໍບໍ່ໄດ້ ມັນໃກ້ໝູ່ກໍບໍ່ໄດ້ ມັນໝິ່ນ ປາກໝິ່ນນຳໝູ່ນະ. ນັ້ນແຫຼະ ເພິ່ນວ່າຮ່າງກາຍຂອງຄົນນີ້ ພະພຸດທະເຈົ້າວ່າເປັນຂອງສົກກະປົກ ເປັນຂອງບໍ່ງາມ ເປັນແຕ່ຂີ້ເບິດ ທີ່ເພິ່ນເວົ້າແລ້ວເນາະ. ອີຫຍັງຂີ້ເບິດນະ? ນັບແຕ່ຂີ້ຫົວລົງມາເນາະ ແມ່ນຢູ່ບໍ່? ຂີ້ຫົວ ຂີ້ຫູ ຂີ້ຕາ ຂີ້ແຂ້ວ ເພິ່ນວ່າ ຈັກຊິໄປຂີ້ເບິດເລີຍເນາະ. ແຕ່ຫົວຮອດຕີນ ຮອດຕີນຍັງວ່າຂີ້ຕີນອີກວ່າ ອັນນີ້ນະ ເຫັນບໍ່ນະ? ແຕ່ວ່າພະໂສດາບັນນີ້ເພິ່ນລະໄດ້ເນາະ ເພິ່ນບໍ່ຍຶດໝັ້ນຖືໝັ້ນວ່າ ໂອ້ ອັນນີ້ມັນເປັນຂອງເຮົາ ຕົວຕົນຂອງເຮົາ ບໍ່ເປັນຂອງເພິ່ນເນາະ. ເພິ່ນນີ້ ພະໂສດາບັນນີ້ລະໄດ້ເນາະ ລະສັກກາຍະທິດຖິ. ບັດນີ້ສະລັບພັດຕະປະລະມາດ ບໍ່ຖືມຸງຄຸນຕື່ນຂ່າວ. ພະໂສດາບັນນີ້ເພິ່ນລະໄດ້. ຍັງມຸງຄຸນຕື່ນຂ່າວໃນປັດຈຸບັນນີ້ມີຫຼາຍເນາະ. ຄືໂພທຸຊົນນີ້ຖືມຸງຄຸນຕື່ນຂ່າວ ແຕ່ວ່າພະໂສດາບັນນີ້ເຊື່ອເລື່ອງກຳ ຄືການກະທຳ ທຳກຳຊົ່ວກຳດີນະ. ພະໂສດາບັນນີ້ເພິ່ນເຊື່ອເລື່ອງກຳ ບໍ່ໄດ້ເຊື່ອເລື່ອງມຸງຄຸນຕື່ນຂ່າວ. ການຖືສິນກໍບໍ່ໄດ້ຖືເພື່ອມັນຂັງສັກສິດ. ຖືຫຍັງ? ຄືເຮົາສະມາທານສິນ ມີສິນນີ້ ກໍເພື່ອເປັນໄປເພື່ອສະມາທິເນາະ. ການຖືສິນກໍເອີ້ນວ່າຖືສິນພົດ. ແຕ່ວ່າເຮົານີ້ ສ່ວນຫຼາຍໃນປັດຈຸບັນນີ້ ກໍເຮົານີ້ຖືມຸງຄຸນຕື່ນຂ່າວຫຼາຍ. ເປັນຫຍັງ? ກໍຍ້ອນວ່າເຮົາເປັນປຸຖຸຊົນເນາະ ຍັງລະບໍ່ໄດ້. ຖ້າເຮົາລະໄດ້ ເຮົາລະໄດ້ ເຮົາກໍບໍ່ເປັນແລ້ວປຸຖຸຊົນ ແມ່ນບໍ່ລະ? ເຮົາກໍເປັນພະອະລິຍະ ຄືພະໂສດາບັນນີ້ ເພິ່ນລະໄດ້ແລ້ວ. ການໄປຖືມຸງຄຸນຕື່ນຂ່າວ ໄປເຊື່ອຂ່າວເລື່ອງນັ້ນເລື່ອງນີ້ ເຂົາລືແນວນັ້ນແນວນີ້ ນັ້ນແຫຼະ ວັດນັ້ນວັດນີ້ ບອກເລກຖືກ 600 400 10 ຕື້ 20 ຕື້ກໍວ່າໄປ ຈັກຖືກນຳເຂົາລະເພິ່ນກໍໄດ້ບັດນີ້ ແມ່ໃຫຍ່ ນັ້ນແຫຼະເພິ່ນວ່າ ຈັກຖືກເລກນຳເຂົາ. ອັນແລະ ບາງຄົນຕື່ນຂ່າວເນາະ ໄປເຊື່ອ ກໍເລີຍ ໂອ້ຍ ພະທຸດົງບອກເລກແມ່ນຂະໜາດ ໂທກັນມາແລ້ວບັດນີ້ ເອົາຕິເຈົ້າຖືກເລກ ຈັກ 16 ຕື້ ລອງເບິ່ງດູ. ນັ້ນແຫຼະເພິ່ນວ່າ ແຕ່ວ່າທຸກສິ່ງທຸກຢ່າງທີ່ມັນເກີດຂຶ້ນນະ ເປັນຫຍັງເຮົາຄືຖືກເລກບາງຄົນນະ? ບຸນເຂົາເຈົ້າ ເຂົາເຈົ້າໄດ້ສະສົມບຸນມານະ. ເຮົານີ້ ໂອ້ຍ ຊື້ຍາມໃດກໍບໍ່ຖືກ ຖືກທີດຽວແມ່ຕົ້ມຊ້ຳ ບໍ່ໄດ້ເງິນນຳເຂົາ. ນັ້ນແຫຼະເພິ່ນວ່າ ອັນນີ້ພະໂສດາບັນນີ້ເພິ່ນບໍ່ຖືສິ່ງພວກນັ້ນອີກແລ້ວເນາະ. ຄືເຊື່ອກຳ ເຊື່ອເນີ ເຊື່ອກຳນະ ຄືການກະທຳ ຄົນເຮົາຈະຊົ່ວຈະດີ ຈະຮັ່ງຈະມີນີ້ ຂຶ້ນກັບການກະທຳຂອງເຮົາເອງ. ຄືບຸກຄົນເກີດມາໃນໂລກນີ້ ບຸກຄົນໃດເກີດມາມີຖານະລ່ຳລວຍ ມັ່ງມີສີສຸກນັ້ນ ເປັນຍ້ອນຫຍັງນະ? ເຂົາມັກທຳບຸນໃຫ້ທານແຕ່ກ່ອນນະ ແຕ່ພົບກ່ອນຊາດກ່ອນ ເຂົາມັກທຳບຸນໃຫ້ທານແກ່ສະມະນະຊີພາມ ເຂົາເກີດມາຊາດນີ້ກໍເລີຍເປັນຄົນລວຍ ບໍ່ຕ້ອງໄປຖືກເລກ ເຂົາກໍລວຍຢູ່ແລ້ວ ບຸນເຂົາເຈົ້າຫຼາຍ ເກີດມາເປັນລູກເສດຖີມະຫາເສດຖີນະ. ນັ້ນແຫຼະເພິ່ນວ່າ ຍ້ອນຫຍັງນະ? ຍ້ອນກຳ ກຳດີທີ່ເຂົາໄດ້ກະທຳໄວ້ນະ. ບຸກຄົນເກີດມາທຸກຍາກລຳບາກຂາດແຄນ ຫາກິນຝືດເຄືອງ ໄປຫາຂໍທານກິນນະ ເປັນຄົນທຸກຄົນຍາກ ເປັນຍ້ອນຫຍັງ? ກໍເປັນຍ້ອນກຳຄືກັນ. ກຳຫຍັງ? ກຳທີ່ບຸກຄົນນັ້ນ ແຕ່ກ່ອນບໍ່ມັກທຳບຸນໃຫ້ທານແກ່ສະມະນະຊີພາມ ກໍເລີຍເກີດມາທຸກຍາກລຳບາກຂາດແຄນ ໃນການເກີດມາເປັນຄົນເປັນມະນຸດນະ. ນັ້ນແຫຼະກໍເປັນຍ້ອນກຳ ຄືການກະທຳ. ຄືຄົນເຮົານີ້ເກີດມາ ບາງຄົນນີ້ມີອາຍຸຍືນ ເປັນຍ້ອນຫຍັງ? ກໍເປັນຍ້ອນກຳ. ກຳຫຍັງ? ເຂົາບໍ່ມັກຂ້າສັດ ມີຄວາມເມດຕາກະລຸນາຕໍ່ສັດທັງຫຼາຍ ເກີດມາເລີຍມີອາຍຸຍືນຍາວ. ບາງຄົນນີ້ມີອາຍຸສັ້ນພະລັນຕາຍ ເປັນຍ້ອນຫຍັງນະ? ແຕ່ກ່ອນນີ້ມັກຂ້າສັດຕັດຊີວິດ ເກີດມາເລີຍອາຍຸສັ້ນ. ບາງຄົນນີ້ບໍ່ທັນອອກມາແຕ່ທ້ອງແມ່ຊ້ຳຕາຍກ່ອນ. ບາງຄົນອອກມາແລ້ວກໍໄດ້ 4-5 ເດືອນກໍຕາຍ, ບາງຄົນໄດ້ 2-3 ປີ 10 ປີ 20 ປີກໍຕາຍໄປ. ນັ້ນແຫຼະຄົນອາຍຸສັ້ນ ເພິ່ນວ່າ ພະລັນຕາຍ. ເປັນຍ້ອນຫຍັງນະ? ຍ້ອນບຸກຄົນນັ້ນມັກຂ້າສັດ. ກໍເຮົານີ້ເຮັດເອງນະ ບໍ່ມີໃຜເຮັດໃຫ້ເນາະ. ບາງຄົນນີ້ເກີດມາມີໂລກໄພໄຂ້ເຈັບຫຼາຍ ເປັນໂລກຫັ້ນໂລກນີ້ ສຳປະປິແຕ່ໂລກເພິ່ນເປັນນະ. ເປັນຍ້ອນຫຍັງນະ? ກໍເປັນຍ້ອນທໍລະມານສັດໃຫ້ລຳບາກ. ທໍລະມານແບບໃດ? ທໍລະມານ ຮູ້ບໍ່? ທໍລະມານສັດນະ ເອົາມາຂັງ ຕີ ທຳລາຍແບບບໍ່ໃຫ້ມັນຕາຍຫັ້ນນະ ທໍລະມານ ໃຫ້ມັນລຳບາກ ບໍ່ໃຫ້ມັນເຖິງຕາຍເນາະ. ການຕີດ້ວຍໄມ້ຄ້ອນໄມ້ແສ້ຕ່າງໆຫັ້ນແຫຼະ ນັ້ນແຫຼະເພິ່ນວ່າທໍລະມານສັດໃຫ້ລຳບາກ. ບຸກຄົນນັ້ນເກີດມາກໍຊິມີໂລກໄພໄຂ້ເຈັບຫຼາຍ. ບາງຄົນໃດເກີດມາແລ້ວມີສຸຂະພາບແຂງແຮງ ບໍ່ເຈັບບໍ່ປ່ວຍ ຍ້ອນຫຍັງ? ຍ້ອນບໍ່ບຽດບຽນສັດ ບໍ່ທໍລະມານສັດໃຫ້ລຳບາກ. ເຂົາກໍມີສຸຂະພາບແຂງແຮງ ບໍ່ເຈັບ ບໍ່ໄຂ້ ບໍ່ປ່ວຍ. ມັນກໍມີໜ້ອຍເນາະ ຄົນແນວນັ້ນນະ, ແຕ່ວ່າກໍມີຢູ່ໃດ໋ ຄົນບໍ່ເຈັບ ບໍ່ໄຂ້ ບໍ່ປ່ວຍນະ. ອັນນີ້ກໍເປັນຍ້ອນກຳທີ່ເຂົາໄດ້ກະທຳໄວ້ນີ້. ນັ້ນແຫຼະ ເພິ່ນກໍເລີຍໃຫ້ເຊື່ອເນາະ ຄືພະໂສດາບັນນີ້ ເພິ່ນບໍ່ໄດ້ເຊື່ອເລື່ອງອື່ນນີ້ ເຊື່ອເລື່ອງກຳ ຄືການກະທຳ ກຳຊົ່ວກຳດີນີ້ ທີ່ບຸກຄົນໄດ້ກະທຳໄວ້ນີ້. ເຮົາຊິໄປໂທດຜູ້ໃດລະບາດນີ້? ໂທດເຈົ້າຂອງເອງຫັ້ນລະ. ຄືບາງຄົນເກີດມາຂີ້ຮ້າຍນະ ຊິໂທດໃຜແມ່ອອກ? ກໍໂທດເຈົ້າຂອງຫັ້ນແຫຼະ ເຮັດກຳໄວ້ເນາະ. ກຳຫຍັງນະ? ຮ້າຍເກັ່ງ ຄຽດເກັ່ງເດີແມ່ອອກ. ໃຜບໍ່ຢາກຂີ້ຮ້າຍເກີດມາຊາດໜ້ານະ ຢ່າຮ້າຍເກັ່ງ ຢ່າດ່າຫຼາຍຜົວນັ້ນ. ເອົາລະເດີບາດນີ້ ດ່າລູກດ່າເຕົ້າດ່າຜົວ ສຳປະປິນີ້. ຄົນດ່າເກັ່ງເປັນຍ້ອນຫຍັງ? ມັນຮ້າຍ ມັນໂກດ ມັນຈັ່ງດ່າເນາະ. ຄົນບໍ່ຮ້າຍບໍ່ໂກດ ມັນຊິດ່າຫວາເນາະ? ມັນກໍຍິ້ມເສີຍຢູ່ຕົວະ. ກໍຍ້ອນວ່າມີຄວາມໂກດ ຄວາມຢາກຮ້າຍນະ. ຜູ້ໃດຮ້າຍເກັ່ງ ຄຽດເກັ່ງ ນັ້ນແຫຼະ ເບິ່ງເອົາໂລດ ອະນາຄົດເຮົາ ຊາດໜ້າເຮົາຊິຂີ້ຮ້າຍ. ຂີ້ຮ້າຍສ່ຳໃດແມ່ໃຫຍ່? ຂີ້ຮ້າຍກວ່າໝູ່ເລີຍໃນບ້ານນີ້ ບໍ່ມີໃຜສູ້ແລ້ວເລື່ອງຂີ້ຮ້າຍນະ. ຂີ້ຮ້າຍປານໃດ? ບໍ່ມີແນວງາມຈັກບ່ອນ. ໂອ້ ໃຜຊິເອົາແນວນັ້ນເນາະ. ນີ້ແຫຼະເພິ່ນວ່າ ເປັນຍ້ອນຫຍັງ? ກຳທີ່ເຮົາໄດ້ກະທຳໄວ້ ເປັນຄົນຮ້າຍເກັ່ງ ຄຽດເກັ່ງ ເກີດມາກໍຊິມີຜິວພັນຊາມ ເປັນຄົນຂີ້ຮ້າຍ ເພິ່ນວ່າ ກໍກຳເຮົາໄດ້ກະທຳໄວ້. ບັດນີ້ບຸກຄົນເກີດມາມີຜິວພັນໜ້າຕາງົດງາມ ເປັນຍ້ອນຫຍັງນະ? ເປັນຄົນບໍ່ມັກຮ້າຍ ບໍ່ມັກຄຽດ. ເຂົາຊິດ່າຊິປ້ອຍກໍເສີຍຢູ່ ບາງຄົນນະ ບໍ່ໄດ້ຄຽດຜູ້ໃດ. ມີບໍ່ແມ່ອອກບ້ານເຮົານະ? ເຂົາດ່າເຂົາປ້ອຍກໍເສີຍຢູ່ເນາະ. ກໍຫາໄດ້ຍາກເນາະ ຄົນນັ້ນນະກໍໄດ້. ແຕ່ວ່າກໍມີຢູ່ໃດ໋ ຫາກມີນ້ອຍ ແຕ່ວ່າກໍມີຢູ່. ຖ້າເຮົາໄດ້ສຶກສາ ທຳມະຄຳສອນພຸດທະເຈົ້ານີ້ ຖືວ່າໃຜອົດທົນອົດກັ້ນໄດ້ນີ້ ເປັນສິ່ງທີ່ດີໄດ໋. ຂັນຕິປະລະມັງຕະໂປ ຕິຕິກຂາ. ຂັນຕິຄືຄວາມອົດທົນອົດກັ້ນ ເປັນເຄື່ອງເຜົາກິເລດຢ່າງຍິ່ງ ພຸດທະເຈົ້າເພິ່ນວ່າ. ໃຜອົດທົນອົດກັ້ນໄດ້ນີ້ ເປັນເຄື່ອງເຜົາກິເລດ. ຄິດເບິ່ງນະ ມັນເຜົາ. ຖ້າເຮົາອົດບໍ່ໄດ້ ກິເລດເຜົາເຮົາ ບາດນີ້ນະ ອົດທົນອົດກັ້ນບໍ່ໄດ້ນະ. ອັນນີ້ເພິ່ນວ່າ ໃຜອົດທົນອົດກັ້ນໄດ້ນີ້ ດີເດີແມ່ອອກ. ຕໍ່ໄປກໍພະຍາຍາມເດີ ຢາກຮ້າຍຜົວກໍອົດເອົາ ເກີດມາຊາດໜ້າຊິຂີ້ຮ້າຍ ອົດເອົາກ່ອນ. ຮ້າຍຄົນເກັ່ງ ຄຽດຄົນເກັ່ງນີ້ມັນບໍ່ດີ ກໍເປັນຍ້ອນກຳນີ້ໄດ້ກະທຳໄວ້ເນາະ. ອັນນີ້ຄືພະໂສດາບັນນີ້ ເພິ່ນເຊື່ອເລື່ອງກຳ ຄືການກະທຳແຕ່ລະຄົນເຮົາເຮັດມາແຕກຕ່າງກັນນີ້ ເຈົ້າເບິ່ງເອົາກໍໄດ້ນີ້ ບ້ານເຮົານີ້ນະ ບໍ່ໄດ້ຄືກັນນະ ຢູ່ນຳກັນນີ້ນະ. ບາງຄົນກໍຂີ້ຮ້າຍ ບາງຄົນກໍງາມ ບາງຄົນກໍລວຍ ບາງຄົນກໍທຸກນະ. ເບິ່ງເອົາໂລດແຫຼະ ໃນປັດຈຸບັນນີ້ ແຕ່ລະຄົນມາແຕກຕ່າງກັນ ກໍເປັນຍ້ອນກຳແຫຼະ ກະທຳມາມັນແຕກຕ່າງກັນໄປນະ. ນັ້ນແຫຼະ ເພາະສະນັ້ນແລ້ວ ຜູ້ເຈົ້ານີ້ກໍເລີຍໃຫ້ເຊື່ອເລື່ອງກຳເນາະ ຄືການກະທຳ. ນີ້ຄືພະໂສດາບັນນີ້ເຊື່ອເລື່ອງກຳ ແລ້ວກະ ພະໂສດາບັນນີ້ບໍ່ສົງໄສອີກແລ້ວເນາະ ບໍ່ມີວິຈິກິດສາຄວາມສົງໄສ ບໍ່ສົງໄສວ່າບາບມີບໍ່ ບຸນມີບໍ່ ນະລົກມີບໍ່ ສະຫວັນມີບໍ່ ບຸນຄຸນພໍ່ບຸນຄຸນແມ່ມີບໍ່ ມັກຜົນນິບພານມີບໍ່ ບໍ່ສົງໄສ ເຊື່ອແນ່ນອນເນາະ ພະໂສດາບັນນີ້ນະ. ແຕ່ວ່າເຮົາປຸຖຸຊົນນີ້ສົງໄສເດ້ ມັນມີອີ່ຫຼີຢູ່ບໍ່ບາບນີ້ນະ? ບຸນກໍມີອີ່ຫຼີຢູ່ບໍ່? ນະລົກກໍມີຢູ່ບໍ່? ຄືບໍ່ເຫັນມັນຢູ່ໃສເນາະ ນະລົກນີ້ນະ? ເນາະ ແມ່ອອກ ພວກເຈົ້າວ່ານະລົກມັນຢູ່ໃສ? ຫຶ? ສະຫວັນຢູ່ໃສ? ບໍ່ແມ່ນສະຫວັນນະເຂດໃດ ພຸ້ນແຫຼ້ວ ສະຫວັນພຸ້ນ ສຸອັນຍາຢູ່ພຸ້ນລະຊິວ່າ. ບໍ່ແມ່ນແນວນັ້ນເດ້ເນາະ. ນະລົກ ສະຖານທີ່ບຸກຄົນທຳບາບທຳກຳເນາະ ທີ່ໄປສະເຫວີຍຜົນກຳ. ໃຜໄປຕົກນະລົກນີ້ທໍລະມານ. ໂອ້ຍ ຖ້າ ເຮົາກໍເຄີຍຕົກມາແລ້ວລະ ຫາກລືມແລ້ວເນາະ ມັນຫຼາຍປີແລ້ວ ມັນດົນແລ້ວ. ເພາະວ່າທີ່ພະເຈົ້າເພິ່ນວ່າເນາະ ຄົນເຮົານີ້ເກີດມານີ້ ຊິບໍ່ເຄີຍຕົກນະລົກນີ້ບໍ່ມີດອກ ເພິ່ນວ່າ ມີເບິດ. ຄູບາອາຈານກໍເຄີຍຕົກມາຄືກັນນີ້ ແຕ່ລະຄົນນະ. ພະເຈົ້າວ່າຄົນເຮົາເກີດມາໃນໂລກນີ້ ບໍ່ມີໃຜບໍ່ເຄີຍເປັນພໍ່ເປັນແມ່ ບໍ່ເຄີຍເປັນຍາດຕິພີ່ນ້ອງ ບໍ່ເຄີຍເປັນຜົວເປັນເມຍ ເຄີຍເປັນເບິດທຸກຄົນ ເພິ່ນວ່າ. ເພາະວ່າເປັນຫຍັງ? ເຮົາວຽນວ່າຍຕາຍເກີດໃນວັດຕະສົງສານ ໃນພົບນ້ອຍພົບໃຫຍ່ນີ້ ມັນຫຼາຍພົບຫຼາຍຊາດ ນັບພົບນັບຊາດກັນບໍ່ໄດ້. ຄືແມ່ອອກພໍ່ອອກຢູ່ນີ້ນີ້ ກໍເຄີຍເປັນພໍ່ເປັນແມ່ອາດຕະມາມາແລ້ວ. ອາດຕະມາເຄີຍເປັນລູກເປັນຫຼານພວກເຈົ້າຄືກັນ ແຕ່ວ່າເຮົາຈຳຊາດບໍ່ໄດ້ຊື່ນີ້ ເພາະວ່າໃນວຽນວ່າຍຕາຍເກີດໃນວັດຕະສົງສານໃນພົບນ້ອຍ ມັນຫຼວງຫຼາຍ ມັນຍາວນານເນາະ ເຮົາເລີຍຈຳບໍ່ໄດ້. ນັ້ນແຫຼະເພິ່ນວ່າ ແຕ່ລະຄົນນີ້ນະ ເຄີຍເປັນມາເບິດແລ້ວ ເຄີຍເປັນຄົນງາມ ເຄີຍເປັນຄົນຂີ້ຮ້າຍ ເຄີຍເປັນເສດຖີ ເຄີຍເປັນມະຫາເສດຖີ ເຄີຍເປັນໝູເປັນໝາ ເປັນມາເບິດທຸກຢ່າງ ຕົກນະລົກ ເປັນເປດ ອະສຸລະກາຍ ເປັນສັດເດຍລະສານນະ. ຍັງບໍ່ໄດ້ເປັນແຕ່ພະອະລະຫັນເທົ່ານັ້ນແຫຼະເຮົານີ້ ເປັນຫັນໄປຫັນມາເທົ່ານີ້ລະ ບາງຄົນກໍໄດ້ ຍັງບໍ່ໄດ້ບັນລຸທຳນັ້ນນະ. ນັ້ນແຫຼະເພິ່ນວ່າ ພະໂສດາບັນນີ້ບໍ່ສົງໄສເລື່ອງນີ້ອີກແລ້ວເນາະ ແຕ່ວ່າເຮົານີ້ຍັງສົງໄສ. ເປັນຫຍັງຄືສົງໄສ? ເພາະວ່າເຮົາຍັງບໍ່ຮູ້ດ້ວຍປັນຍາ ເຮົາຍັງບໍ່ໄດ້ເປັນພະອະລິຍະ ເຮົາກໍຍັງສົງໄສຢູ່ ເລື່ອງບາບເລື່ອງບຸນ. ເປັນຫຍັງເຮົາຄືສົງໄສ? ເພາະເຮົາເຫັນໃນປັດຈຸບັນເນາະ ເຫັນວ່າບຸກຄົນນັ້ນເຮັດແຕ່ບາບແຕ່ກຳ ເຂົາຍັງມີຄວາມສຸກ ເຂົາຍັງລ່ຳຍັງລວຍຫັ້ນເດ້ ເຫັນບໍ່? ບາບບຸນມັນມີບໍ່ແນວນັ້ນ? ເພາະວ່າເຂົາເຮັດແຕ່ບາບແຕ່ກຳ ແຕ່ແນວບໍ່ດີ ກໍຍັງລ່ຳຍັງລວຍ ຍັງຮັ່ງຍັງມີຢູ່. ອັນນັ້ນເຂົາກິນບຸນເກົ່າ ກຳມັນຍັງບໍ່ໃຫ້ຜົນ. ບາງຄົນນີ້ ຂ້ານ້ອຍເຂົ້າວັດເຂົ້າວາແຕ່ນ້ອຍຈົນໃຫຍ່ ຍັງບໍ່ລວຍຢູ່ ເພາະວ່າ ແມ່ນບໍ່ແມ່ໃຫຍ່? ຍັງທຸກຍັງຍາກຢູ່ ເພາະວ່າ ອັນນັ້ນແຫຼະ ກຳມັນຍັງບໍ່ໃຫ້ຜົນທີ່ເຮົາໄດ້ກະທຳໄວ້ເນາະ. ຄືບຸກຄົນນັ້ນນະ ປຽບເໝືອນປູກໝາກມ່ວງເນາະ ເຂົາເຈົ້າປູກ 20 ປີແຫຼະ ກໍໄດ້ກິນລະໝາກມັນນະ. ເຮົານີ້ກຳລັງເອົາໄປປູກ ແລ້ວຈະກິນໝາກມັນແຫຼະ. ບຸນບໍ່ທັນໄດ້ຜົນ ຄືກັນນັ້ນແຫຼະ ແມ່ນບໍ່ລະ? ອັນນີ້ຄືກັນແຫຼະ ເຂົາເຈົ້າສະສົມບຸນມາກ່ອນ ເຄີຍທຳບຸນໃຫ້ທານມາກ່ອນ ເກີດມາໃນພົບໃນຊາດນີ້ ເຂົາກໍເລີຍເປັນຄົນລວຍ. ເຮົາເກີດມາຊາດນີ້ເປັນຄົນທຸກຍາກ ບໍ່ລ່ຳບໍ່ລວຍຄືເພິ່ນ ກໍຍ້ອນຊາດກ່ອນເຮົາຍັງສະສົມບຸນມາບໍ່ຫຼາຍໃນການກະທຳ. ແຕ່ວ່າເຮົາເກີດມາເປັນຄົນເປັນມະນຸດນີ້ ພະພຸດທະເຈົ້າຖືວ່ານີ້ບຸນຫຼາຍທີ່ສຸດແລ້ວ ເພິ່ນວ່າ ເກີດມາເປັນຄົນນີ້ ແມ່ນວ່າຊິບໍ່ລ່ຳບໍ່ລວຍ ບໍ່ຮັ່ງບໍ່ມີ ບໍ່ສວຍບໍ່ງາມກໍຢ່າ ແຕ່ວ່າເຮົາເກີດມາມີອະໄວຍະວະຄົບສົມບູນ. ຄົບສົມບູນແນວໃດນະ? ເກີດມາຫູບໍ່ໜວກ ຕາບໍ່ບອດ ບໍ່ເປັນເປ້ຍເປັນລ່ອຍ ເຮົາມີອະໄວຍະວະສົມບູນນີ້ ຖືວ່າເຮົາມີບຸນຫຼາຍໃນການເກີດມາເປັນຄົນເປັນມະນຸດນະ. ອັນນີ້ແຫຼະຖືວ່າເຮົານີ້ບຸນຫຼາຍທີ່ສຸດແລ້ວ ໄດ້ເກີດມາເປັນຄົນເປັນມະນຸດນີ້. ເພາະສະນັ້ນແລ້ວກໍໃຫ້ດີໃຈ. ບາງຄົນນີ້ແມ່ນວ່າຊິລ່ຳຊິລວຍ ອາດຈະບໍ່ໄດ້ເຂົ້າວັດເຂົ້າວາຄືເຮົານີ້ກໍໄດ້ເດ້ ບາງຄົນນະ ລວຍກວ່າເຮົາກໍເຍອະ ມີແຕ່ຊັບພາຍນອກຊື່ໆ. ແຕ່ວ່າບາງຄົນນີ້ ແມ້ຊິບໍ່ລ່ຳບໍ່ລວຍ ແຕ່ວ່າບຸກຄົນນັ້ນນະ ມີຊັບພາຍໃນ. ຄືບຸກຄົນນັ້ນແມ້ຊິບໍ່ລ່ຳບໍ່ລວຍປານໃດກໍຢ່າ ແຕ່ວ່າມັກເຂົ້າວັດເຂົ້າວາ ມັກຈຳສິນ ຈະເລີນເມດຕາພາວະນາ. ບາງຄົນນະ ບາງຄົນລວຍກໍບໍ່ສົນໃຈ ເຂົ້າວັດເຂົ້າວາກໍບໍ່ໄດ້ຢາກ. ອັນນີ້ຈະວ່າການເກີດມາເປັນຄົນເປັນມະນຸດນີ້ ພຸດທະເຈົ້າຖືວ່າບຸກຄົນນັ້ນນະ ເປັນຜູ້ມີບຸນຫຼາຍໃນການເກີດມາເປັນຄົນເປັນມະນຸດນະ ຄືວ່າມີບຸນຫຼາຍນະ. ເຮົາເບິ່ງໃນໂລກນີ້ເນາະ ຄົນໃນໂລກນີ້ ບາງຄົນນີ້ເກີດມານະ ແມ່ນວ່າເຂົາຊິເກີດໃນປະເທດຮັ່ງມີ ລ່ຳລວຍ ມັ່ງມີສີສຸກກໍຢ່າ ແມ່ນເຂົາຊິມີເງິນຫຼາຍປານໃດກໍຢ່າ ກິນເບິດເປັນຮ້ອຍຊາດພັນຊາດບໍ່ເບິດກໍຢ່າ ແຕ່ວ່າເວລາເຂົາຕາຍໄປນະ ຊັບສົມບັດນີ້ເຂົາບໍ່ສາມາດຈະເອົາໄປນຳໄດ້ ຊັບພາຍນອກນະ. ແຕ່ວ່າພວກເຮົາທັງຫຼາຍນີ້ ເຮົາໄດ້ນັບຖືສາສະໜາພຸດ ໄດ້ພໍ້ຄຳສອນຂອງພະພຸດທະເຈົ້າ ຖືວ່າເຮົານີ້ມະຫາອະລິຍະຊັບ ຄືຊັບພາຍໃນ ຫາທີ່ເພິ່ງແກ່ເຈົ້າຂອງໄດ້ ເປັນຊັບອັນປະເສີດ. ອັນນີ້ຈະຕິດຕາມເຮົາໄປທຸກພົບທຸກຊາດ ຊັບອັນນີ້ນະ ຄືເຮົາມາໃຫ້ທານນີ້ແມ່ນອອກ ເຮົາໃຫ້ທານເທື່ອດຽວນີ້ນະ ມັນໃຫ້ຜົນ ມັນຫຼາຍພົບຫຼາຍຊາດ ທີ່ເຮົາໄດ້ຮັບຜົນບຸນທີ່ເຮົາໄດ້ກະທຳໄວ້ນະ. ຄືເຮົາມາໃຫ້ທານເທື່ອດຽວກັບຄະນະສົງໝູ່ໃຫຍ່ນີ້ ເຮົາອາດຈະໄດ້ອານິສົງເປັນ 500 ຊາດ ພັນຊາດ ໝື່ນຊາດ ແສນຊາດກໍໄດ້ເນາະ. ຜົນບຸນມັນເກີດຂຶ້ນນະ ມັນນັບປະມານບໍ່ໄດ້ເດ້ ຊັບທີ່ເຮົາໄດ້ສະສົມໄວ້ນະ ເອີ້ນວ່າອະລິຍະຊັບ. ມັນກໍມີຫຼາຍຢ່າງເນາະ ເຖິງເຈັດປະການແດ່ ມີຫ້າປະການແດ່ ອະລິຍະຊັບ ຄືຊັບພາຍໃນນະ. ຖ້າລວມເບິດກໍເວົ້າໂດຍຫຍໍ້ເນາະ ເປັນຜູ້ມີສັດທາ ມີສິນ ມີຫິລິ ໂອດຕັບປະ ສຸຕະ ຈາຄະ ປັນຍາ ອະລິຍະຊັບເຈັດປະການນີ້ ຖ້າເຮົາມີໃນບຸກຄົນໃດແລ້ວ ພະພຸດທະເຈົ້າວ່າ ຖ້າບຸກຄົນໃດມີຊັບອັນນີ້ ແມ່ນຂໍທານກິນກໍເປັນຄົນລວຍ ເພິ່ນວ່າ ພະເຈົ້າເພິ່ນວ່າ. ຄືວ່າຄົນລວຍ ຂໍທານກິນຊິວ່າເປັນຄົນລວຍ. ລວຍຫຍັງ? ລວຍສິນ ລວຍທຳ ລວຍຄວາມງາມຄວາມດີ ລວຍບຸນ ລວຍກຸສົນ. ຈຳເອົາໄວ້ເດີແມ່ໃຫຍ່. ຖ້າໃຜວ່າ ໂອ້ຍ ເຈົ້າຂີ້ທຸກຂີ້ຍາກ ໂອ້ ບໍ່ໄດ້ທຸກເດີ ຂ້ອຍກໍເປັນຄົນລວຍເດີ ວ່າຊີ້. ໃຜວ່າຂ້ອຍຄົນທຸກ ທຸກແລ້ວ ບໍ່ໄດ້ມີລົດມີລານຳເຂົາ ບໍ່ໄດ້ມີວີໂກ້ ລີໂວນຳເຂົາ. ແມ່ນວ່າຂ້ອຍຊິບໍ່ມີ ແຕ່ວ່າຂ້ອຍນີ້ລວຍ. ລວຍຫຍັງ? ລວຍສິນ ລວຍທຳ ລວຍຄວາມງາມຄວາມດີເດີແມ່ໃຫຍ່ເດີ. ເຫັນບໍ່ ພະເຈົ້າວ່າ ຖ້າເຮົາມີສິນມີທຳ ແມ່ນວ່າເຮົາຊິບໍ່ລວຍ ແຕ່ວ່າເຮົາລວຍພາຍໃນ. ອັນນີ້ນະເປັນອະລິຍະຊັບ ຊັບພາຍໃນ. ເຫັນບໍ່ນີ້? ຄືພະໂສດາບັນນີ້ ເພິ່ນຈະບໍ່ສົງໄສອີກແລ້ວເນາະ ໃນເລື່ອງນະລົກສະຫວັນ ເລື່ອງບາບເລື່ອງບຸນ ເຊື່ອແນ່ນອນ. ແຕ່ວ່າເຮົານີ້ເປັນປຸຖຸຊົນ ເຮົາຕ້ອງເຊື່ອຕາມພະພຸດທະເຈົ້າເພິ່ນສອນເນາະ. ເພາະພະພຸດທະເຈົ້ານີ້ເພິ່ນຮູ້ທຸກສິ່ງທຸກຢ່າງໃນໂລກນີ້ນະ. ພະພຸດທະເຈົ້ານີ້ເພິ່ນເກັ່ງສ່ຳໃດ? ຖ້າຊິເວົ້າໃຫ້ຟັງຄວາມເກັ່ງຂອງພະພຸດທະເຈົ້ານີ້ນະ, ຄວາມເກັ່ງຂອງພະພຸດທະເຈົ້ານີ້ ເພິ່ນຮູ້ໂລກນີ້ໂລກໜ້າ. ຖ້າພະພຸດທະເຈົ້າຍັງຊົງມີຊີວິດຢູ່ນີ້ ຄືພວກເຈົ້ານັ່ງຢູ່ເບິດຢູ່ນີ້ນີ້ ເພິ່ນຮູ້ວ່າ ເຈົ້າຕາຍໄປແລ້ວ ເຈົ້າໄປເກີດຢູ່ໃສ? ໄປຂຶ້ນສະຫວັນ ໄປຕົກນະລົກ ເປັນເປດອະສຸລະກາຍ ເປັນສັດເດຍລະສານ ຜູ້ເຈົ້າສາມາດຈະຮູ້ໄດ້ເນາະ ແຕ່ລະຄົນຢູ່ໃນນີ້ນະ. ແຕ່ພວກເຈົ້າຮູ້ບໍ່ນີ້ ຕາຍໄປແລ້ວຊິໄປທາງໃດ? ຫຶ ພໍ່ໃຫຍ່ ໃຜໄດ້ຮູ້ວ່າເຈົ້າຂອງຕາຍໄປແລ້ວຊິໄປໃສນີ້? ຮູ້ບໍ່ໄດ້ແມ່ນບໍ່ແຫຼະ ເຈົ້າຂອງຕາຍໄປແລ້ວຊິໄປໃສນີ້ນະ. ແຕ່ວ່າບຸກຄົນທີ່ຮູ້ນີ້ຄືພະອະລິຍະ ຮູ້ຄະຕິຂອງເຈົ້າຂອງ ພະອະລິຍະນີ້ນະ. ແຕ່ວ່າປຸຖຸຊົນນີ້ຈະບໍ່ຮູ້ຄະຕິເຈົ້າຂອງ ແຕ່ວ່າພະອະລິຍະບຸກຄົນແຕ່ໂສດາບັນຂຶ້ນໄປນີ້ ຈະຮູ້ຄະຕິເຈົ້າຂອງເລີຍວ່າ ເຈົ້າຂອງຕາຍໄປແລ້ວຊິໄປທາງໃດ ຊິໄປ ຄືພວກເຮົາທັງຫຼາຍນີ້ ຮູ້ບໍ່ໄດ້. ປຽບເໝືອນບຸກຄົນໂຍນໄມ້ຂຶ້ນເທິງຟ້າເນາະ ມັນຊິລົງທາງຂວາງ ທາງປີ້ນ ທາງຫງາຍກໍບໍ່ຮູ້ມັນຊິລົງທາງໃດເນາະ. ຄືພວກເຮົາທຳກຳທັງຫຼາຍໄວ້ເນາະ ເຮົາກໍບໍ່ສາມາດຈະຮູ້ໄດ້ ກຳທີ່ເຮົາໄດ້ກະທຳໄວ້ນີ້ ມັນປົນປີກັນ ມັນໄປເນາະ ກັນປົນກັນຫຼາຍ ຄືເຮົານີ້ແຫຼະ ບໍ່ຮູ້ເລື່ອງກຳນີ້ ມັນຫຼາຍພົບຫຼາຍຊາດ. ເຂົາເວົ້າເລື່ອງກຳນີ້ ຍາກຊິເຂົ້າໃຈເນາະ ເວົ້າເລື່ອງຜົນຂອງກຳນີ້ນະ. ຈັ່ງວ່າພວກເຮົາທັງຫຼາຍນີ້ນະ ຖ້າເຮົາເປັນພະອະລິຍະບຸກຄົນນີ້ ຈະຮູ້ເລີຍຄະຕິຂອງເຈົ້າຂອງນະ. ແຕ່ວ່າເຮົາເປັນປຸຖຸຊົນນີ້ຍາກ ເພາະວ່າຄົນເຮົານີ້ສ່ວນຫຼາຍນີ້ ເປັນຫຍັງຄືຢ້ານຕາຍ? ແມ່ໃຫຍ່ເຄີຍຖາມເຈົ້າຂອງຢູ່ບໍ່? ເຮົານີ້ເປັນຫຍັງຄືຢ້ານຕາຍເນາະ ເຮົານີ້ນະ ແມ່ນຢູ່ບໍ່? ເຖົ້າຮອດຊິ 100 ປີຍັງຢ້ານຕາຍຢູ່ນະ. ເປັນຍ້ອນຫຍັງເຮົາຄືຢ້ານຕາຍນະ? ເພາະວ່າເຮົາບາງຄົນນີ້ຢ້ານຕາຍນີ້ມີຫຼາຍຢ່າງເນາະ. ເປັນຫຍັງ? ບຸກຄົນນັ້ນນະເຮັດຄວາມດີໄວ້ບໍ່ຫຼາຍ ເຈົ້າຂອງຕາຍໄປແລ້ວຈັກຊິເກີດເປັນຫຍັງ ກໍເລີຍຢ້ານບາດນີ້ ຄືປຸຖຸຊົນທັງຫຼາຍຫັ້ນແຫຼະ. ຖ້າບຸກຄົນ ຫຼືວ່າເຮັດບຸນໄວ້ຫຼາຍນີ້ ບາງຄົນກໍບໍ່ຢ້ານກັນເນາະ. ເປັນຫຍັງເຮັດບຸນໄວ້ຫຼາຍແລ້ວ ເຮົາຕາຍໄປແລ້ວ ໂອ້ ເຮົານີ້ຊິບໍ່ຕົກແລ້ວນະລົກນີ້ ຢ່າງໜ້ອຍກໍມາເກີດເປັນຄົນ ໄປເກີດຢູ່ສະຫວັນ ກໍຊິບໍ່ຢ້ານປານໃດຄວາມຕາຍນະ. ແຕ່ວ່າບາງຄົນຕາຍໄປແລ້ວໄປຕົກນະລົກ ໂອ້ ຕາຍແລ້ວເດີເຮົາບາດນີ້ ຊິໄປຕົກນະລົກ ໄປເປັນເປດ ເປັນສັດເດຍລະສານ ເປັນອະສຸລະກາຍ ກໍເລີຍຢ້ານຕໍ່ຄວາມຕາຍ ເຫັນບໍ່ນະ? ຄົນເຮົາສ່ວນຫຼາຍນະ ນັ້ນແຫຼະ ຈັ່ງວ່າ ອັນນີ້ຄືພະໂສດາບັນເນາະ. ຂໍ້ທີສີ່ເດ້ນີ້ ເວົ້າໄປກ່ອນ ມັນຊິບໍ່ຈົບເດ້ນີ້ ມັນຫຼາຍໆເນາະ. ອັນນີ້ຄືພະໂສດາບັນເນາະ ລະສັງໂຍດໄດ້ສາມຢ່າງ ຄືເວົ້າໄປແລ້ວນີ້ ກໍເປັນພະໂສດາບັນ. ດູກ່ອນພິກຂຸທັງຫຼາຍ ກໍບຸກຄົນໂຜ່ຂຶ້ນມາແລ້ວ ໄດ້ທີ່ເພິ່ງເປັນແນວໃດ? ບຸກຄົນບາງຄົນໃນໂລກນີ້ ໂຜ່ຂຶ້ນມາໄດ້ແລ້ວ ຄືເຂົາມີທຳ ຄືມີສັດທາ ມີຫິລິໂອດຕັບປະ ມີວິລິຍະ ມີປັນຍາ ກໍຄືເວົ້າໄປແລ້ວເນາະ. ພໍນີ້ໂສດາບັນ ແລ້ວກະພະສະກິທາຄາມີ ບາດນີ້ ຄືສູງກວ່າພະໂສດາບັນເນາະ. ພະສະກິທາຄາມີນີ້ນະ ກໍຄືພວກນີ້ນີ້ທຳໃຫ້ລາຄະ ໂທສະ ໂມຫະນີ້ເບົາບາງລົງ ກໍເປັນພະສະກິທາຄາມີ ກັບມາໂລກນີ້ອີກເທື່ອດຽວເນາະ. ຄືຕາຍໄປແລ້ວ ຊິກັບມາເກີດອີກຊາດດຽວ ຫຼືວ່າເກີດເປັນຄົນ ຫຼືວ່າເປັນເທວະດາຊາດດຽວ ກໍຊິໄດ້ບັນລຸ ໄດ້ເປັນພະອະລະຫັນ. ອັນນີ້ຄືພະສະກິທາຄາມີເນາະ. ບັດນີ້ ພະອະນາຄາມີ.